ອງນ້າບ່າວເນາະ ລູກເມືອງເຕີຫຼາຍປານ ຫຼານເມືອງປຽງຫຼາຍຊຳ ລູກຕ່ຳຫຼານສູງ ເຕັມດີເຮືອນນີ້. ທາງລົງຮອດເມືອງຈະແລ ນ້ອງສາວພີ່ນ້ອງ ນາລຸງຕາກວ້າງແຕ່ແລ້ວ ມີວຽກມີງານມາ ສະແມ່ນມາຈັ່ງຊີ້ແຫຼະ ນັ່ງສະດວກຢູ່ ຜູ້ເຖົ້າກໍນັ່ງລົງ ຜູ້ໜຸ່ມກໍລົງຢູ່ ແຕ່ງກິນ ມີຄວາມອົບອຸ່ນ ຈັ່ງພາໃຫ້ຫົງຄຳຕິດພໍ່ຕິດແມ່ ລຸງຕານ້າບ່າວ ແຕ່ວ່າຖ້າໄດ້ມີໂອກາດລະ ມີໂອກາດຍາມໃດກໍໄປ. ຕອນນີ້ຈະເປັນຕອນທີ່ໝໍອາໝໍເຊີເພິ່ນອາແລ້ວເນາະ ເພາະວ່າເປັນພານຂວັນທີ່ວ່າຂ້ອຍເຮັດເຂົ້າເຮັດຂວັນໃຫ້ປ້າໃຫ້ລຸງ ລຸງຕານ້າບ່າວ ແລ້ວກໍລູກຫຼານຂອງນ້າບ່າວຜູ້ທີ່ເສຍຊີວິດຫັ້ນເໝິດທຸກຄົນລະເນາະ ຈັ່ງພ້ອມກັນຕ້ອມເຂົ້າຕ້ອມຂວັນເຊີ ເພິ່ນກໍໃຫ້ຢູ່ດີມີແຮງ ເຈັບຢ່າໄຫຼ ໄສຢ່າມີ ເລີນເຫຼືອຕໍ່ນີ້ໄປ ກໍລົ້ມຕໍ່ນີ້ໃຫ້ກາຍ ຕາຍຕໍ່ນີ້ໃຫ້ແລ້ວ ເພິ່ນກໍພ້ອມກັນຢູ່ເຖົ້າເມືອງແມ່ ຢູ່ແກ່ເມືອງກົນ ຈັ່ງຕ້ອມເຂົ້າຕ້ອມຂວັນເຊີເນີ ເໝິດທຸກຄົນເນີ. ເພິ່ນກໍເລີ່ມແລ້ວ ນ້ຳມູກຄວ້າ ນ້ຳຕາຫຼັ່ງ ກຽມໄຫ້ແລ້ວ ແນວໜຶ່ງຈັ່ງຟັງວ່າພ້ອມກັນໄຫ້ຍາວໆແຫຼະ ໄຕພວກຂ້ອຍ ຮອດຍາມນີ້ມາກໍຍິ່ງທຸກຍິ່ງເຫງົາ ຄິດຮອດຜູ້ຕາຍ ເສຍຫຼາຍຜູ້ຍັງ ແລ້ວກໍພ້ອມກັນໄຫ້ ໄຫ້ແຫຼະ. ຄືດີໆຫຼາຍ. ວັນທີ່ຂ້ອຍເຮັດຂວັນໃຫ້ເຂົາເຈົ້າແລ້ວໄປແລ້ວເນາະ ວານນີ້ຊິໄດ້ມາຕໍ່ເຊີພານກົງຄູນ ແລ້ວກໍພານແກ່ຄຳໃຫ້ເພິ່ນເນາະ. ເອົາ ຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ພີ່ໆນ້ອງໆ ແຖວຊັ້ນຈຳ ບໍ່ມີບ່ອນນັ່ງເດີພີ່ນ້ອງເອີຍ ປານບ້ອງທູ ຊ້ອນກັນຊຶກເລືອກຢູ່ນີ້ແຫຼະ. ຜູ້ເຖົ້າເຂົາກໍມານັ່ງສະໂລມຢູ່ ຮ້ານຜູ້ໜຸ່ມກໍແຕ່ງຢູ່ແຕ່ງກິນ. ຫ້າ ເຮືອນເຕີກໍຫ້າເນາະໝໍ. ອໍ ໄລ່ລະ 10 ປາຍປານເນາະ ເຮືອນເຕີນະ. ເອີ ລີແລ້ວຫວາ. ແຂກເຂົາເອົາລົງເຮືອນເຕີຍັງວະ? ອໍ ຫ້າແລ້ວຈະລົງ. ພາເຂົ້າມື້ນີ້ຊິໄດ້ຫ້າສອງເຮືອນ ເຮືອນຫຼັງເຕີແມ່ນເຮືອນລູກຊາຍເພິ່ນ ເຮືອນນີ້ແມ່ນເຮືອນຂອງເພິ່ນຫັ້ນແຫຼະ. ໝູ ຊີ້ນໝູ ຕັບຕ່ອນ. ອົບອຸ່ນ ເຫັນໄໝ ຫຼານນ້ອງຫຼານຫຼານ ຕັດຕີນຕັດມັນ ໝູໂຕໜຶ່ງ 72 ກິໂລ ໂຕໜຶ່ງ 84 ກິໂລ ໂຕໜຶ່ງ 34 ກິໂລ. ຍັງເຮືອນຂາຄວາຍ. ອັນເບັງນະ ເຮີກຫຼານຜູ້ເຖົ້າ ຍັບໄປບ່ອນອຸ່ນແມ່ ສູງຫັ້ນແມ່ ຈັ່ງປົງລຽນໄປ. ຕອນນີ້ແມ່ນຕອນກຽມຫາພານເຂົ້າພານງ່າຍ ແຕ່ວ່າພານງ່າຍນີ້ຈະໄດ້ຫາຢູ່ສອງເຮືອນ ເຮືອນໜຶ່ງເຮືອນຫຼັງເຕີ ແມ່ນເຮືອນລູກຊາຍເພິ່ນ ກະຫາຢູ່ 16 17 ພານເຂົ້າເນາະ. ຢູ່ນີ້ກໍ 20 ພາເຂົ້າ. ຄັນບໍ່ຫາຢູ່ສອງເຮືອນກໍໄດ້ເຮັດສອງເລືອກເນາະ. ຊຸດນີ້ກິນອີ່ມແລ້ວຈະມາເຮັດຊຸດສອງ ຖ້າເຮືອນບໍ່ມີພີ່ມີນ້ອງຢູ່ແຄມເຂີເນາະ ບໍ່ມີລູກມີຫຼານຢູ່ແຄມເຂີ ຈະໄດ້ຫາສອງເທື່ອ. ອ່ະ ຍົງມາແອງນ້ອງໃຈ ຍົງໄປຕັງເລີເລີຍ ຕັງອີ່ອໍ. ເອົາ ຫຼັງຈາກທີ່ວ່າຫາຄົບແນວນີ້ແລ້ວ ເຂົາເລີຍຍົງສະໄປແຫຼະເນາະ ຍົງໄປເຫີກະລຳຊຸມເມຊຸມຫຼານກິນ. ເອົາ ຊິຂຶ້ນມາເບິ່ງເຮືອນຫຼັງນີ້ ເປັນຫຼັງທີສອງທີ່ມາຫາພາເຂົ້າພາງ່າຍເນາະ ເປັນເຮືອນລູກຊາຍກົກຂອງນ້າບ່າວຜູ້ທີ່ເສຍຊີວິດ. ຊິຂຶ້ນໄປເບິ່ງເຂົາວ່າມີພາເຂົ້າຈັກພາ ເຂົາວ່າມີ 16 ພາເຂົ້າວ່າຊັ້ນເດ. ນີ້ຈະເປັນເຮືອນຮ້ານແບບນີ້ແຫຼະ. ໂອ້ຍ ຂຶ້ນຂັ້ນໄດ ໜຶ່ງຂັ້ນ ສອງຂັ້ນ ສາມຂັ້ນ ສີ່ຂັ້ນ ຫ້າຂັ້ນ ຫົກຂັ້ນ ເຈັດຂັ້ນ ແປດຂັ້ນ ເກົ້າຂັ້ນ 10 10 ໂໝດຂັ້ນ. ເອີ ລະປ້ອມກໍມາອີ່ແມ່ເຮືອນແຕ່ງແລ້ວຍັງຈຳຫາປານລະບໍ່? ເອີ ປ້ອມຄືກິນເນາະ ຫວານເນາະ ສ້ອມແຊມກິນເນາະ. ຕັ້ງແຕ່ງຍັງເຫຼືອຢູ່ຫ້າປານພຸ້ນ ປ້ອມມາອີ່ເມັດໄດ໋. ເອີ ກໍມາ ຕາອຸ່ນກໍຍັງຫ້າປານ ງາບາເລືອດ ກິນເລີຍ ໃຫ້ຕາປ້ອມກິນ. ເອີ. ປ້ອມຄືຊ້ອມແຊມກິນ ອີໜ້າຮຽນກິນໄປເລີຍ ໄປເລີຍ ຟັງຫາຍອໍ ຟັງຫາຍອໍ ກິນເຂົ້າກິນງ່າຍເລີຍໄຫຼອໍ. ໄປ ກິນເສຍ. ຫາຜ້າຂາວຢູ່ໃນລະບຽງພ້ອມເນາະ. ເຕັມບ່ອນເດີກໍຊິເອົາບ່ອນນັ້ນແຫຼະ ແລ້ວຍັງເຫຼືອເອບະ ມີກົນບະ. ປານນີ້ກໍຍັງເຫຼືອນີ້. ອ້າວ ຕອນນີ້ແມ່ນເວລາກຽມຊິກິນເຂົ້າກິນນ້ຳເນາະ. ພາເຂົ້າພານ້ຳ ອັນນີ້ແມ່ນເຮືອນອີກຫຼັງໜຶ່ງ. ນ້ຳເຂົ້າບໍ່ ຍັງກີ້ແລ້ວບໍ່? ໄປຊິເລີຍອະ. ອ້າວ ຄືຫຼານຜູ້ເຖົ້າລູກອ່ອນນີ້ນະ ໄປນັ່ງເຂົາບໍ່? ເຂົາບໍ່ກິນເລີຍມື້ນີ້. ຄືຫຼານຜູ້ເຖົ້າລູກອ່ອນແບບນີ້ອະ. ກິນເລີຍ ໃຫ້ເຈົ້າກິນນະ ຊູນະ. ແຊວໆ. ຕອນນີ້ແມ່ນກຳລັງກິນເຂົ້າເລົ່າງ່າຍເນາະ ພີ່ໆນ້ອງໆ ຈະໄດ້ຫາພາເຂົ້າສອງເຮືອນ ຢູ່ເຮືອນຫຼັງລຸ່ມ ເຮືອນລູກຊາຍກົກຂອງນ້າບ່າວແລ ແລ້ວອັນນີ້ເປັນເຮືອນຂອງນ້າບ່າວຜູ້ທີ່ເສຍຊີວິດ. ຫວ່າງເດືອນໜຶ່ງ ຂ້ອຍມາເຮັດພາເຂົ້າພານ້ຳໃຫ້ເພິ່ນ ຫວ່າງນັ້ນຂ້ອຍພັດມາບໍ່ໄດ້. ມື້ນີ້ຈັ່ງມີໂອກາດໄດ້ມາເຮັດພາເຂົ້າພານ້ຳ ເຮັດເຂົ້າເຮັດຂວັນໃຫ້ນ້າບ່າວ ໃຫ້ປ້າໃຫ້ລຸງ ນ້າບ່າວນ້າສາວ ພີ່ນ້ອງຂອງແມ່ຂ້ອຍຍັງຢູ່ພີ້ ຍັງເປັນເມືອງພຸ້ນເດີ ເປັນເມືອງເປັນບ້ານພຸ້ນ. ຫຼັງຈາກທີ່ກິນເຂົ້າກິນງ່າຍເນາະ ເຂົາກໍກິນເຫຼົ້າຂາວ ເຫຼົ້າຂາວທີ່ເຂົາຕົ້ມເອົາເອງ ແລ້ວພັດມາຕໍ່ເຫຼົ້າໄຫເບິ່ງເດີ ເຫຼົ້າໄຫເຍີບໍ່ ເຈົ້ານີ້ແມ່ນເຂົາຂອບເຫຼົ້າຂອບແປງເນາະ. ແລ້ວກໍແກ້ວມີຫຼອງມາແຕ່ບ້ານນອກບ້ານນາອີກຫັ້ນນະ.